ເພິ່ນວ່າເພິ່ນຊິມາບໍ່? ເວົ້າກັນແລ້ວ. ເອົາ ພີ່ນ້ອງເອີຍ ນີ້ນ້ອງປັດໄຊ ຕົ້ມໝີ່ເນາະ. ດັງໄຟກ່ອນ. ຕົ້ມໝີ່ດັງໄຟ. ຄົນດັງ ຕິດຫຼືບໍ່? ຄົນດັງ ຄົນດັງ. ຄົນດັງ. ຈັກໂມງເຈົ້າມາຮອດນະ? 5 ພໍແລ້ວ 5 ໂມງ. ເຈົ້າຄິດເບິ່ງດີໆແມ້ ນ້ຳນີ້ຕົກ 10 ພັນ. ເຊົ່າຫ້ອງ 200,000. ເຊົ່າຫ້ອງ 200,000. ໄດ້ຄືກັນ ຄືເຈົ້າຊິອາບນີ້ກໍໄດ້. ແລ້ວເຮົາກໍຊື້ມາແທນ ໃຫ້ຕົກແລ້ວ ແລ້ວເຮົາ ຕົວໃດເຮົາອາບໄປແລ້ວ ເຮົາກໍຊື້ມາໄວ້ບາດນີ້. ມັນຊິພໍບໍ່ທຸກຄົນ? ເອົາຄົນລະຕຸກ ຄົນລະຕຸກ. ຜັກນອກແຕ່ມື້ນັ້ນມັນບໍ່ ຊື້ໃໝ່ບໍ່? ມັນບໍ່ໄດ້ເນົ່າງ່າຍໄດ໋ຜັກນອກ. ເຈົ້າບ້ານບໍ່ຢູ່ເນາະມື້ນີ້ເນາະ. ເອົ້າ ພີ່ນ້ອງເອີຍ ໂອ້ ມາຮອດເປັນທີ່ຮຽບຮ້ອຍແລ້ວເນາະ. ຄາລາວານລົດຈັກ ພີ່ນ້ອງເອີຍ ມື້ນີ້ເນາະ. ຄາລາວານລົດຈັກ. ຄາລາວານລົດຈັກ. ແພັດເຈົ້າໄດ້ເລີຍ. ຮະ? ປິດຊະແພັດ ເຈົ້າ. ຄາລາວານລົດໃຫຍ່ເມືອແຫຼະ. ໂອ້ ມັນຊ່ອຍໄດ້ຢູ່ໃດ໋. ຊ່ອຍໄດ້ບໍ່? ໄດ້ໜຶ່ງຢູ່ໃດ໋ ໃຜກໍບໍ່ໃສ່ຢູ່ໃດ໋. ສະບາຍດີເດີພີ່ນ້ອງເດີ. ວ່າຊິໄປເຮັດມື້ໃດກໍບໍ່ໄດ້ໄປເຮັດ ພີ່ນ້ອງເນາະ. ເປັນຈັ່ງໃດ? ຄັ້ງແລກຊ້ຳຈັກບໍ່? ຄັ້ງແລກ. ມາຄັ້ງແລກກໍບໍ່ມີນ້ຳອາບຄັບ. ນີ້ແຫຼະ ໄຟກໍດັບບໍ່? ໄຟກໍດັບ ຫາຊິມາໄດ້ໄຟກໍ ບໍ່? ແມ່ນ. ປານໃດແລ້ວເນາະ ເອົານ້ຳມັນນີ້ອາບປານໃດແລ້ວ. ຄືລວຍ ອາບນ້ຳກິນເດ້. ຄືຊິລວຍຄັກບໍ່ຕິ? ຖ່າຍຄລິບພ້ອມອາບນ້ຳກິນ. ບໍ່? ເອົາ ເອົາ ບໍ່ມີນ້ຳອາບເດ້ເນາະ. ໄດ້ເດ້ ຕຸກໜຶ່ງສອງຄົນເດ້ ປະຢັດເອົາ. ໂອ້ ເພິ່ນເຮັດນ້ຳຄົນລະຕຸກເດ້ ເພິ່ນອາບມື້ກ່ອນ. ນ້ຳຄົນລະຕຸກ. ແມ່ນ. ກູອາບຫຼາຍແດ່ຫັ້ນແຫຼະ. ເອີ ກະ ລຸງຈັນນີ້ສອງຕຸກ. ເຮົາກໍອາບສ່ຳທີ່ເຮົາອາບໄດ້ນີ້ແຫຼະ. ປະຢັດຕິ. ເອີ ເອົາໄລ່ກັນນັ້ນແຫຼະ ຄຳວ່ານັ້ນກະ ຄຳວ່າບໍ່ຢາກໄປເຊົ່າຫ້ອງນອນຢູ່ກະ ມີແຕ່ເຮົາ ມານຳກັນເນາະ ລັງກຽດກັນບໍ່? ໜຶ່ງ ສອງ ເຮົາ ໃສນະ ເຮົາເອົາໄປອັນ ຖອກໃສ່ຖັງເນາະ ແລ້ວກໍເຮົາກໍຊື້ມາແທນ. ແມ່ນ. ຕຸກໜຶ່ງ 10 ພັນໜຶ່ງຫັ້ນນະ. ຖືວ່າໄປເຊົ່າບ້ານພັກບັດນີ້. ໂອ້ ໜັກເຕີບຢູ່ເດ້. ຫຼືວ່າຊິເອົາແນວນັ້ນບໍ່? ນຳກັນ. ໄດ້ນ້ຳມັນ ເຊົ່ານອນນຳກັນ. ຕຸກລະ 10 ພັນບໍ່ນີ້? ເອີ ອັນລະເທົ່າໃດ? ຈານໄປເລີຍໄດ໋. ຈານໄປລົງຄລິບ. ອັນໄປເຂົ້າຫ້ອງບໍ່? ເຂົ້າຫ້ອງນີ້ບໍ່ແມ່ນ 200,000 ພຸ້ນບໍ່? ໄປຈອງຫ້ອງໄວ້. ເຂົ້າຫ້ອງນີ້ 200,000 ພຸ້ນເດ້. ກະຟັງເບິ່ງ ຟັງເບິ່ງ ມື້ອື່ນຈັ່ງວ່າກັນ. ຄັນວ່າບໍ່ໄຫວເຂົ້າຫ້ອງແລ້ວ ເຮົາກໍສັ່ງເອົານ້ຳເປັນຕຸກຊິກໍໄດ້. ໂດຍ. ແຕ່ຂ້ອຍຫ່ວງແຕ່ນ້ຳລ້າງກົ້ນນະ ຂ້ອຍສຸດໆ. ເຮົາກໍນ້ຳອັນນີ້ໂລດແຫຼະ. ຮະ? ລ້າງຢູ່ບໍ່ໄດ້ບໍ່? ກໍເຂົ້າໃຈຢູ່ ອັນເນາະ ນອນບໍ່ຊະ? ຮະ? ນອນອັນນີ້ບໍ່ຊະ? ເອີ ກະມື້ນີ້ກໍໄປພັກຜ່ອນ ບ່ອນມັນຊິສະດວກສະບາຍກ່ອນ. ຜ້າຫົ່ມກໍບໍ່ໄດ້ເອົາມາອ້າຍ ໝອນອີກ ເຈົ້າບ້ານກໍບໍ່ຢູ່. ເອົາມາໃຫ້ຂ້ອຍຢູ່ບໍ່? ມັນບໍ່ກ່ຽວກັບເຈົ້າບ້ານນະເນາະ ມັນ ບໍ່ແຫຼະ ເວົ້າໄປຊື່ ມັນເປັນສູນລວມເນາະ ສູນລວມອັນໝ່ອງເຮັດຢູ່ເຮັດກິນທີມງານເຮົາ ພີ່ນ້ອງເອີຍເນາະ. ມອບໃຫ້ທາງບ່າວບຸນ ທາງລຸງເຮີມ ເພິ່ນກໍບອກວ່າ ມອບໃຫ້ຄິດວ່າເປັນບ້ານຜູ້ໃດຜູ້ດຽວ ຢູ່ນຳກັນ ມີແຕ່ວ່າຢູ່ນຳກັນລະຊ່ອຍກັນ ເວົ້າຄວາມເຮຮາແຫຼະ. ມີແຕ່ໃຫ້ຊ່ອຍກັນເຮັດນັ້ນແຫຼະ ແຕ່ວ່າເອົາຫຼັກເລີຍຄຸ້ມນະ ບໍ່ຍາວຄິດວ່ານະ ຊື້ນ້ຳເນາະ. ແມ່ນ. ຄຳວ່າ ເອົ້າ ສອງຕຸກກໍ 20 ພັນໜຶ່ງ ໄປສາມຕຸກຕິ. ເອີ ຄັນເອົາໄປເຊົ່ານ້ຳ 200,000. ເອີ ບືນເນາະ ບືນເນາະ. ໄດ້ເບິດນະ ມື້ນີ້ກໍໄດ້ ເປັນບໍ່ຫຼາຍຊ່ຳໃດນີ້. ເອົາ ບືນ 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 ດຽວບືນນະຊິພານອນ. ສົມມຸດໄປນອນປ່າ ເຈົ້າຊິໄປນຳບໍ່? ນອນປ່າ ສົມຄວນດີເນາະ. ໝູ່ໄປກໍໄປເດ້ຕິ. ໄປຢູ່. ຄຸຍກັນເບິ່ງເນາະ ກະໄດ້ດອກ. ສົມມຸດວ່າໄປນອນກະ ລົດຈັກກະຈອດໄວ້ນີ້ ເຈົ້າກໍນັ່ງລົດມາບຸນໄປ. ໃຊ້ຄືບໍ່ໄດ້ປູຫຍັງເລີຍບໍ່? ບໍ່ມີເດ້ ມັນບໍ່ໄດ້ ຊື້. ເຈົ້າວ່າມື້ໃດໄປ? ຕ້ອງຖາມບ່າວຕຽງກ່ອນ ວ່າເພິ່ນຊິນອນມື້ໃດ. ແຕ່ວ່າ ຂອງແລ້ວບໍ່? ບໍ່ໄດ້ເຮີ້ຍເນາະ ເຮົາກໍຕ້ອງໄປແຈກຕອນນັ້ນແລ້ວເວາະ. ໂອ້ ໄປແຈກໄປນອນເລີຍ. ແມ່ນ ກໍຄຸຍກັນເບິ່ງ ຄຸຍກັນເບິ່ງຊິເອົາແນວໃດເນາະ. ມື້ອື່ນບໍ່ນອນປ່າ? ຈັ່ງໃດຄຸຍກັນເບິ່ງ ຄັນໄປກໍໄປນຳກັນລະວ່າ. ເອີ ກໍໄປ. ເອົາລົດບ່າວໄລໄປຈຳ. ພໍຢູ່ດອກ ໝ່ອງລົດລາງໄປນະ ເບິດຢູ່ດອກ. ກະຄັນບໍ່ບຸນສາລະວັນກະມີເດ້ ໄປເບິດຢູ່ດອກລົດນະ ຍັງແຕ່ບໍ່ມີເຄື່ອງຂອງນະແຈກເນາະ. ລົດກະໄວ້ນີ້ແຫຼະ ລົດກະຈອດໄວ້ນີ້ ຖິ້ມໄວ້ນີ້. ຄັນເຮົາບໍ່ໝັ້ນໃຈກະໄປຝາກໄວ້ນຳເອື້ອຍລາວ ເພາະວ່າມີຄົນນອນເດ້ຢູ່ບ້ານ. ໂດຍ ແມ່ນໆ ກະຄວາມສ່ຽງມັນກະຫຼາຍຢູ່ແຫຼະ ຄືເວົ້ານະ ຄຳວ່າຢາກໃຫ້ປອດໄພກະຫາໄມ້ມາກ່າຍ ຊຸກຂຶ້ນ ແມ່ນ ເອົາຊຸກຂຶ້ນໄວ້ ຫາໝ່ອງກ່າຍແລ້ວກະຊຸກຂຶ້ນໄວ້ ມັນຊິປອດໄພກວ່ານະ ເພື່ອຄວາມສະບາຍໃຈເຮົາເອງນີ້ແຫຼະ. ໝູໃສ່ຢູ່ເບິດງວດ ເຮົາ ຂອງເຮົາກໍວ່າຄຸ້ມຢູ່ໄດ໋ ຂອງເຮົາກໍວ່າ ເບິດບໍ່ເບິດກໍເໝາະ ມັນກໍບໍ່ຢາກໃຫ້ເສຍເດ້ເນາະ. ເບິດບໍ່ເບິດກໍບໍ່ ສົມມຸດວ່ານັ້ນຫັ້ນນະ ເບິດບໍ່ເບິດບໍ່ຢາກໃຫ້ເສຍດອກຂ້ອຍ. ເອົາ ພີ່ນ້ອງເອີຍ ຄາລາວານລົດຈັກເນາະ ມີລົດຈັກນ້ອງເຜິ້ງ ພີ່ນ້ອງເອີຍເນາະ ແລ້ວກະນ້ອງເຜິ້ງ ນ້ອງຜັດໄທ ນ້ອງໄລ ແລ້ວກະນ້ອງອາຈານ ພີ່ນ້ອງເອີຍເນາະ ມາສີ່ຄັນ ພີ່ນ້ອງເອີຍ. ໂອ້ຍ ຄ່ອນແຫຼະຄ່ອນລຳ. ຈັກປີລະລົດຈັກ? ບໍ່ຮູ້ ລົດຫັກອອກ ລົດຫັກ ປີ 22 ແລ້ວ. ແມ່ນ ຄືວ່າຍັງໃໝ່ຢູ່. ກະ ແຕ່ວ່າປີຫຍັງອັນນີ້ຫະ ເຮົາຍັງບໍ່ເກີດ. ກະໃໝ່ ສົ່ງແຣັບເຕີເດ້ ເລື່ອງໃໝ່ນະໃໝ່ຢູ່ ແຕ່ວ່າຂ້ອຍຂີ່ໄປລຸຍນ້ຳຢູ່ນາເດ້ຕະກີ້. ຄິດມີແຕ່ຢາກລອງຂອງໄທ ລອງຂອງໄທ ໄທເດ້ ຂ້ອຍກະເກືອບຕາຍຢູ່ບ້ານນ້ອງພອນນະນີ້. ຫຼາຍຮອບຢູ່ນີ້ ຂອງຫຍັງກະຄັນຂີ່ໄປບຸກໄປລຸຍກະເນາະ ເອົາປານໃດກະລອງຂອງໄທ ລອງຂອງໄທລົດ ເລືອກໃສ່ແລ້ວວ່າ ຄ່ອນແຫຼະຄ່ອນລຳຕອນນີ້ ເພິ່ນໃຫ້ປ່ຽນສູບມັນ. ຍັງບໍ່ປ່ຽນບໍ່? ບໍ່ 2000. ຂີ່ໄດ້ຂີ່ໄວ້ກ່ອນຕິ ຊື້ອັນອື່ນບໍ່ໄດ້ເດ້ ບັດແນວອັນພາ ຢາກແປງກໍໄດ້ຢູ່ເນາະ. ຄັນຊິຂໍຂອນໃສ່ນີ້ກໍໄດ້ຢູ່ຫັ້ນນະ ຈັກເງິນເຈົ້າຂອງຢູ່ນີ້ ພີ່ນ້ອງເອີຍເນາະ. ເອົາ ຖືວ່າຄັ້ງແລກເນາະ ມາ ນັ່ງ ມານ້ອງມາ ຊິຖາມ. ຊື້ແລ້ວບໍ່ເຮີ້ຍເລກນະ? ຍັງເລີຍ ຊື້ໄໝ? ທັນຢູ່ດອກ. ໂອ້ ບໍ່ທັນໃດ 9 ໂມງ 7 ໂມງເຄິ່ງລະ. ຊື້ໃຫ້ແດ່ຊະ. ຮະ? ຊື້ໃຫ້ແດ່. ຊື້ແມ່ ຊື້ແມ່ ເລກໝາເດີ ເລກໝາ ເຊົາໂລດ. ແຕ່ວ່າຂ້ອຍບໍ່ໄດ້ຊື້. ມື້ນັ້ນກໍບອກວ່າເລກເຜິ້ງ. ຮະ? ຕ່ອຍເອົາເລກກະປູ. ຫານອນວັນພັກພຸ້ນແຫຼະ ມື້ນີ້ຢາກສະຫົວນີ້. ບັດເລກ ວ່າເລກອັນ ມັນເລກ ບັດເລກອອກແລ້ວ ກູວ່າແລ້ວນະ 79 ນະ ກູວ່າກູຊິຊື້ຢູ່ຕົວະ. ເອົ້າ ຂ້ອຍກໍຄິດຢູ່ນະ. ແລ້ວກໍໂທຫາເມຍໃໝ່ກັນ. ຍັງ ດີເດີເມຍເຈົ້າເດີ. ຍັງບໍ່ຫຼາບບໍ່ເຂັດບໍ່? ເອົາດີເດີເມຍເຈົ້າເດີ. ຍັງບໍ່ຫຼາບບໍ່ເຂັດບໍ່ກັບເມຍນະ? ເອົ້າ ພີ່ນ້ອງເອີຍ ອາດຈະເດີນທາງມາຮອດ ຍັງໜ້າລ້າໄວ້ຢູ່. ເຈົ້າອອກມາຈັກໂມງ? 5 ໂມງເຄິ່ງ. 5 ໂມງເຄິ່ງເນາະ ພໍດີ ກຳລັງອອກມາແຕ່ ກຳລັງຮອດ ກຳລັງຮອດເຮືອນນ້ອງງົວ. ເຂົ້ານ້ຳຈ້ຳປາກິນເບິດແລ້ວບໍ່ເຮີ້ຍ? ຮະ? ໝູກິນເບິດແລ້ວບໍ່? ກິນກໍກິນພໍນັ້ນເດ. ຕົ້ມໝີ່ກິນບໍ່ຊະ? ກິນບໍ່? ກິນຢູ່. ຕົ້ມໝີ່ ຕົ້ມແມ່ ຕົ້ມແມ່ ຢູ່ແມ່ໃຜ? ຕົ້ມໝີ່ກິນໄປ. ຍັງບໍ່ໄດ້ນັ່ງເວົ້າກັນຊັ້ນກໍເວົ້າກັນຕົວະ. ຢ່າແຫຼະ ຕັ້ງກ້ອງບັກຄັກໆນີ້. ຢ່າແຫຼະ ຕົ້ມກ່ອນກໍໄດ້. ມີແນວເວົ້າຕິ. ແຕ່ມັນຊິບໍ່ຈົບຫັ້ນນະ. ໃຊ້ໂຄມເຄມດິ. ນີ້ກໍໄດ້ນີ້ເນາະ ນີ້ ນັ່ງນີ້ໄດ້ບໍ່? ເອົາມານີ້ ມານີ້. ເອົາຈຸດລົດບໍ່ເພິ່ງກັນນະ. ໄດ້ລະ ແມ່ນລົດເຮົາ. ໄປ ແມ່ຈັດເອງກໍໄດ້ບັດນີ້. ສຳພາດນ້ອງຜັດໄທພີ່ນ້ອງ ເພິ່ນຂຶ້ນມາເຊໂປນຄັ້ງແລກເລີຍພີ່ນ້ອງ. ແນວນຳຂ້ອຍມີຢູ່. ແລ້ວກໍໄຟອ້າຍກໍມີ. ໂອ້ ມີຄົນມີໄຟເນາະ. ເອົ້າ ຄົນມີໄຟໄດ້ມານຳກັນ. ມັນຈຳເປັນໄດ໋ເຮີ້ຍເອີຍ ໄຟ ຟືນໄຟນະ. ມັນຊິຊື້ຂຶ້ນມາຢູ່ ກະໄຟເຈົ້າຫັ້ນນະ. ແມ່ນບໍ່? ເດ້ ເຂົາບໍ່ບຸນກໍມາແລ້ວ ພໍດີແຫຼະ ກິນຕົ້ມໝີ່ນຳກັນ. ໃສ່ນ້ອງນິວ ຂໍໝີ່ແດ່. ເອົາກໍດຽວ ບໍ່ໄດ້ມີເດ້ ຊິຂໍໄດ້ພີ່ນ້ອງເອີຍ. ໃຊ້ເອົາຫຍັງດັງນີ້? ເອົາໄຟ. ບໍ່ ເຮົາບໍ່ມີແນວດັງບໍ່ ແນວອັນນັ້ນນະ. ເຮົາກະ ແນວດັງແນວອອຍແນວຫຍັງ ດັງບໍ່ຕິດໄດ້ຄັນບໍ່ມີອັນນັ້ນ. ນີ້ ຖົງຢາງນີ້ເອົາ. ເອົາ ບໍ່ຢາກກິນເຂົ້າກໍມີອັນນັ້ນຢູ່. ແລ້ວຕົ້ມໝີ່ ຕົ້ມໝີ່ບໍ່? ແຊບໄດ້ຮ່ອນນີ້. ທີ່ສົ້ມບໍ່ມີບໍ່? ມີຢູ່ ມີສົ້ມ ຊິສົ້ມແລ້ວຄັກ ແຊບ ບໍ່ແຊບບໍ່? ມັນອັນນັ້ນ ຄືຄືນເດ້ບາດນີ້ເນາະ. ບາດນີ້ເດີ ກິນຕົ້ມໝີ່ບໍ່? ຕົ້ມໝີ່ ກິນແລ້ວ. ເອົ້າ ກະກິນຢູ່ຈັກຄຳເຖາະ. ກິນເຂົ້າມາແລ້ວກິນນີ້ ກິນອີກບໍ່ໄດ້ບໍ່ເຮີ້ຍ? ຮະ? ກິນເລັກນ້ອຍກໍໄດ້ນະ. ກໍໄດ້ ຊິເປັນຫຍັງ? ຜ້າມີຢູ່ບໍ່? ຜ້າກໍມີ ຢູ່ໃນເນາະ ມີເບິດ. ອ້າວ ໂຫຼດ ມີສັນຍານນະ ໂຫຼດຄລິບບໍ່ໄດ້ບໍ່ບາດນີ້? ແມ່ນ ມີສັນຍານຊື່ໆຄັບ ມັນແບບເນັດ ມັນຈະເປັນຫຍັງ? ມັນບໍ່ຂຶ້ນ ບໍ່ຂຶ້ນ ຍັງໂອເວີຢູ່ຈັກ ຈັກຍັງວ່າໄຟດັບເບິດມື້ເດ້ມັນ. ເຊໂປນໄຟດັບເບິດມື້ເດ້. ໄປເຮັດຈັ່ງໃດເຮີ້ຍ ໄຟຄືດັບ? ຈັກໄຟໄປຫາ ຈັກວ່າກໍ ເນາະ ເອົາອີກກໍໄດ້ ກະລອກຍ່ຽວໃສ່ອັນ ສະບາຍດີ ສະບາຍດີ ກະລອກຍ່ຽວ ເອົາອີກກໍໄດ້ ຝົນມັນບໍ່ຕົກເລີຍ ເບິດນີ້ບໍ່ ບໍ່ນະ ຝົນຕົກຢືນນີ້. ເບິ່ງໝູ່ນະ ເຈົ້າຊິກິນນຳບໍ່? ບໍ່ ຕົ້ມຍຳກຸ້ງ ບໍ່ ຫາກິນຢູ່ຕອງໃສ ເຈົ້າບໍ່ກິນກະ ບໍ່ເພິ່ງກິນບໍ່? ແມ່ນບໍ່ ລົດນີ້ ອັນນີ້ໄດ້ແຫຼະ ມີ ອັນບໍ່ເພິ່ງເດ້. ເອົາກິນໂລດເຈົ້າ ຂອບໃຈຫຼາຍ ໆ. ຕົ້ມໝີ່ແມ ຕົ້ມໝີ່ ຕົ້ມກ່ອນອ້າຍ ຕົ້ມກ່ອນ ຕົ້ມກ່ອນ ຈັ່ງວ່າຕົ້ມ ຕົ້ມກ່ອນ ກິນແລ້ວ ແລ້ວ ບໍ່ໄດ້ ບໍ່ໄດ້ ກິນບໍ່ເຮີ້ຍ? ບໍ່ເຫຼືອ ຕົ້ມໝີ່. ໂອ້ ສັນຍານບໍ່ມີ ອອກມານີ້ເຮົາບັດ ຍັງບໍ່ຢາກປານໃດຂ້ອຍ. ບໍ່ບຸນ ກິນບໍ່? ເຂົ້າມາແລ້ວ. ໂອ້ ກູຊິຖ້າເບິ່ງກ່ອນເດີວ່າ ອັນ ຫຼັງຈາກຕົ້ມແລ້ວແລ້ວ ໝູ່ຊິວ່າແນວໃດ. ມີແຕ່ສອງຄົນທີ່ກິນນີ້. ສອງຫໍ່ ສອງຫໍ່ໃສ່ເຮົາ. ບໍ່ກິນເຢຍນະ ເພາະວ່າເຮົາບໍ່ໄດ້ຢູ່ແລ້ວມື້ນີ້ນະ ໄປຫາຈອງຫ້ອງຈອງຫໍພຸ້ນລະ. ເອົ້າ ກຽ ບໍ່ວ່າດອກເນາະ. ມາຢ້ຽມໃດ ພີ່ຊິມານີ້ບໍ່? ຢູ່ຖ້າລາວນີ້ ລາວຊິມາບໍ່? ແມ່ນ ລູກພີ່ຊິມາຢ້ຽມວ່າ. ຄຸຍກັນແລ້ວບໍ່? ເປັນກະເພາະບໍ່? ບໍ່ ກິນຢາແກ້ໄອ. ເວົ້າກັນແລ້ວບໍ່ນ້ອງ? ເພິ່ນວ່າເພິ່ນຊິມາບໍ່? ເວົ້າກັນແລ້ວ. ເອົາ ພີ່ນ້ອງເອີຍ ນີ້ນ້ອງປັດໄຊ ຕົ້ມໝີ່ເນາະ ດັງໄຟກ່ອນ ຕົ້ມໝີ່ດັງໄຟ ຈັກຊິຕິດຫຼືບໍ່? ຄົນດັງ ຄົນດັງ ຄົນດັງ. ຈັກໂມງຈະມາຮອດ? 5 ໂມງ ເຄິ່ງ 5 ໂມງເຄິ່ງ ມາ ພາກັນອອກເດີນທາງຈັກໂມງ? 2 ໂມງເຄິ່ງ 3 ຫຼື 2 2 ໂມງເຄິ່ງເດ້. ເຮົາຄ່ອຍມາເນາະ ຫຼືວ່າ ນ້ອງໂອກ ນ້ອງໂອກບໍ່? ຫູຈົນນັ້ນເນາະ. ມາກັບບ່າວ ພາມາມື້ນັ້ນຄືວ່າບໍ່ໄດ້ເຫິງປານໃດ. ຮະ? ມັນຄືຂ້ອຍແວະພັກລົດນຳເດ້. ກໍນັ້ນແຫຼະ ແວະໜ້ອຍໜຶ່ງ ແວະກໍບໍ່ 10 ນາທີຊ້ຳ. ປະມານຮອດບໍ່ 5 ໂມງເຮົາມາ? 5 ໂມງປາຍ ເຮົາເບິ່ງໂມງຢູ່. ແລ້ວກະມາກະແວະເຊໂປນ ເຂົ້າມານີມາກນຳ. ເອົາເຂົ້າຫາລ້ຽງງົວ. ນ້ຳບໍ່ໄດ້ພີ່ນ້ອງເອີຍເນາະ ໄຟກະດັບ. ນອນນຳກັນບໍ່ ບ່າວບຸນ? ນອນນຳກັນບໍ່? ນອນນຳກັນແລ້ວ ອາບນ້ຳໄດ້ອາບໃຊ້ບາດ ບໍ່ ບໍ່ ລ້າງກົ້ນລ້າງກອຍ ເດ້ ຈຸກ ຈຸກແລ້ວ. ບໍ່ ມື້ນັ້ນຂ້ອຍເຫັນບ່າວຕູນ ອາບນ້ຳນຳບໍ່ອາບກໍໄດ້ ຂ້ອຍລ້າງກົ້ນນີ້ຂ້ອຍ ສຳຄັນ ມັນໃຫຍ່ຕົວນີ້ ເອົາ ກໍບໍ່ລ້າງກໍໄດ້ ລ້າງກໍເອົານີ້ແຫຼະລ້າງ ເອົາທິຊູເຊັດເອົາ. ພໍແລ້ວ ເຈົ້າຄິດເບິ່ງດີໆແມ້ ນ້ຳນີ້ຕົກ 10 ພັນ ເຊົ່າຫ້ອງ 2 ແສນ ເຊົ່າຫ້ອງ 2 ແສນ ໄດ້ຄືກັນ ຄືເຈົ້າຊິອາບນີ້ກໍໄດ້ ແລ້ວເຮົາກໍຊື້ມາແທນ ໃຫ້ຕົກແລ້ວ ແລ້ວເຮົາ ຕົວແລ້ວເຮົາອາບໄປ ແລ້ວເຮົາກໍຊື້ມາໄວ້ບາດນີ້. ມັນຊິພໍບໍ່ທຸກຄົນ? ເອົາຄົນລະຕຸກ ຄົນລະຕຸກ. ໄດ້ວ່າບໍ່ຢາກ ຄົນລະຕຸກບໍ່ໄດ້ຂ້ອຍ ບໍ່ແລ້ວ ຂ້ອຍນີ້ຮັບສອງຕຸກ ຂ້ອຍເຄິ່ງຕຸກກໍໄດ້ຂ້ອຍນະ ເຄິ່ງຕຸກກໍໄດ້ຊິ. ເຮົາກໍວ່າເຮົາຜູ້ໜຶ່ງໄດ້ເປືອງນ້ຳ ຢ່າດອກ ມີໃຜນອນ ຂ້ອຍຊິນອນຜູ້ດຽວຂ້ອຍ. ນອນປະ ຮະ? ນອນປະ ນອນຕອນນີ້ ບໍ່ມີໃຜຊິນອນ ຂ້ອຍຊິນອນຜູ້ດຽວຂ້ອຍດອກ. ແມ່ນເຈົ້າກະບາບເນາະ ເຈົ້າກະບາບເດ້ ເຈົ້າບໍ່ກ້ານອນອີກ. ໂອ້ຍ ຂ້ອຍ ວ່າເຈົ້າບໍ່ກ້າວ່າຫຍັງ ອາໂທ້ ແຕ່ໝູ່ບໍ່ນອນ. ເວົ້າດີ ຂ້ອຍບໍ່ໄດ້ຄິດຢ້ານຫຍັງວ່າໃດ ຢ້ານແຕ່ຄົນ ຄົນກໍບໍ່ຢ້ານ. ເວົ້າແລ້ວກະຢູ່ບ້ານເຮົານີ້ເຂົາແທງສາວຈົນວ່າ ເວົ້າໃໝ່ເລີຍ ເຂົາແທງພໍໄດ້ເນາະ ເລີຍໄດ໋ 5 ໂມງເຊົ້າ ພໍໄດ້ ແບບຄົນມາລັກນີ້ບໍ່? ຮະ? ແມ່ນ ຄົນ ເອົ້າ ພີ່ນ້ອງເອີຍ ບ່າວບຸນກໍເອົາຂ້ອຍມາຖິ້ມໄວ້ວານນີ້. ເອົ້າ ກໍບອກກໍເດ້ ພາເມຍໄປວຽກ ໄປແລ້ວ ນຶກວ່າເພິ່ນຊິມາຮັບເອົາ. ຂ້ອຍຜິດເນາະ ຜິດເຕັມໆເລີຍແຕ່ນີ້ ເມຍຂ້ອຍຮ້າຍ ຂ້ອຍຜິດທີ່ໄປຮັບເຈົ້າ. ແລ້ວໃຜມາສົ່ງໄປ? ຮະ ເມຍ ເມຍ ເມຍນຳໄປເອົາ ເມຍໄປຮັບ. ຕາຍຄັກຂ້ອຍບັດນີ້ວະ. ເຂົ້າບ້ານໜອງຫົວບໍ່? ແມ່ນ. ຕິດຢູ່ບໍ່? ຕິດ. ເອົາກັບໄຟນີ້ ຂ້າງນ້ຳເລີຍ ຂ້າງນ້ຳເລີຍ. ສັນຍານ ໄວ້ລົງຄລິບ. ມັນຄືບໍ່ໄດ້ຈ້ະ ມາບ້ານໃໝ່ ສັນຍານມັນດຸດເດ້ ມັນລົ້ມ ມັນລົ້ມ. ປົກກະຕິໄດ້ ໄດ້ ໄດ້ ໄດ້ດິນໄດ້ເບິດແຫຼະ ເພາະວ່າມື້ນີ້ນະໄຟດັບເບິດມື້ ມັນໄດ້ປະມານ ເຂົາເຂົ້າມາຄືໄດ້ ຕອນໄຟດັບ ບໍ່ໄດ້ພີ່ນ້ອງເອີຍ. ເອີ ຕອນໄຟຍັງບໍ່ມາ ແມ່ນ ຕອນໄຟບໍ່ມາຫຼິ້ນໄດ້ ຕອນໄຟມາ ໃຜອັນ ມາເຂົ້າໄວ້ ຮະ? ນ້ຳໝໍ້ນະ ໝໍ້ມາເຂົ້າ ຄືເຫັນມາເຂົ້າໄວ້ເຕັມໝໍ້ຢູ່. ມາເຂົ້າຕອນໃດ? ຈັກແຫຼະ ເຈົ້າວ່າບໍ່ຈັນມາໄວ້ໃຫ້ຈັກ. ໂອ້ ມາຍັງເຄີຍເຕັມໝໍ້ເລີຍ ຈົນລົ້ນເລີຍເຖົ້າ. ບໍ່ໃຊ່ຢູ່ຫັ້ນ. ເອີ ເພີ່ມ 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 ເພີ່ມມາເຂົ້າ. ບໍ່ບຸນ ເຈົ້າວ່າມາເຂົ້າ ໃຜເຄີຍມາລັກມາເຂົ້າ ຫຼືວ່າເຂົ້ານັ້ນບໍ່? ເຂົ້າຕັ້ງແຕ່ມື້ນັ້ນບໍ່ຈັກ ເຕັມໝໍ້ໜຶ່ງອະຍະຢູ່. ໄປມາເຂົາເຜືອກມາຕີກັນ. ໃຊ້ໝໍ້ຕົ້ມນີ້ບໍ່? ໂດຍ ໂດຍ. ບໍ່ວ່າມາເຂົ້າແມ່ນ ຈັງຫວະ. ອໍ ບໍ່ໄດ້ມາເດ້ ຂ້ອຍບໍ່ໄດ້ ບໍ່ຮູ້ເດ້. ຄືນນີ້ສະແດງວ່າ ຮະ? ເຈົ້າຍັງບໍ່ໄດ້ນອນບ້ານໃໝ່ບໍ່ອາຈານ? ຮະ? ເຈົ້າຍັງບໍ່ໄດ້ນອນເລີຍບໍ່ຢູ່ນີ້? ນອນແລ້ວ ນອນມື້ໜຶ່ງ ແລ້ວກະບັດນີ້ ໄຟບໍ່ມາ ນ້ຳບໍ່ມາ ບັດນີ້ຂ້ອຍກໍເລີຍນອນຢູ່ບ້ານພັກບັດນີ້. ເອີ ຄົນເຮົາບໍ່ມີອັນນັ້ນ ຮະ? ມີນ້ຳມີໃນອາບກໍແລ້ວແຫຼະ. ເນາະ ເອົາ ພີ່ນ້ອງ ມາແລ້ວ. ໂອ້ ໄດ້ຍິນສຽງແຊັດນີ້ແມ່ນແລ້ວ. ເບິ່ງກ່ອນເນາະ ນີ້ແຫຼະພີ່ນ້ອງເອີຍ ເຮືອນຊານທີ່ ເບິ່ງໂລດ ຕູ້ເຢັນໃໝ່ຢູ່ໃນ ເອີ ຕັ້ງໄວ້ໃສເຮີ້ຍ? ໂອ້ ອັນນີ້ບໍ່ຜິດກັນມື້ນັ້ນນະ. ຮຶບ ບໍ່ມີຫຍັງເກີດຂຶ້ນພີ່ນ້ອງເອີຍເນາະ ບໍ່ມີຫຍັງແຊ ມີແຕ່ປາ ປານິນໂຕໜຶ່ງ. ໃສ ຕູ້ເຢັນໃໝ່ ເອົາມາໄວ້ກ່ອນ. ອັນຫຍັງຫັ້ນນະ? ຊີ້ນແຫ້ງເດ້. ຊື້ມາບໍ່? ແມ່ນ ຊື້ມາແຕ່ເຊໂນ. ເອີ ຊີ້ນແຫ້ງ ມີໝູກັບງົວ ໃຜຢາກກິນເດີ. ເອີ ເຮັດນັ້ນແຫຼະ ມາເຮັດກິນນຳກັນນັ້ນແຫຼະມື້ອື່ນ. ໂດຍ. ກ່ອນຊິອອກໄປວຽກກະມາກິນເຂົ້າກິນນ້ຳຢູ່ນີ້ກ່ອນ ຈັ່ງວ່າກັນເນາະ. ໂອ້ ຄັກເນາະ ຕູ້ເຢັນເນາະ. ຄັກຫັ້ນແຫຼະ ສີງາມເນາະ. ເຂົ້າກະມາໄວ້. ໂດຍ. ເຂົ້າມານັ້ນກະມາ ມື້ອື່ນກະໜຶ້ງເນາະ ວ່າໄດ້. ແມ່ນ. ມັນຈັ່ງບໍ່ເປືອງເຮົານະ. ອັນນີ້ທີ່ນອນໃຜເຮີ້ຍນີ້ນະ? ຂ້ອຍລະ. ເອີ ເຈົ້າມາເຜື່ອຂ້ອຍນຳບໍ່? ບໍ່ລະ. ອະໄລໝໍນີ້ ເຜື່ອກັນແດ່ກໍບໍ່ໄດ້ບໍ່? ເອົ້າ ໝູ່ກໍມາແຕ່ບ້ານແຕ່ເມືອງກັນ ບໍ່ມາ. ຜົນບໍ່ມີເນາະ. ເອົ້າ ມາແລ້ວ. ໂອ້ ຫຼາຍເຕີບແລ້ວເນາະເຮີ້ຍເນາະ. ໄປໂມທະນາຢູ່ໃສເດ້ອັນນີ້ນະ? ວ່າແລ້ວກໍຂ້ອຍຍັງບໍ່ໄດ້ໃສ່ຈັກກີບຈັກບາດໄດ໋ນີ້. ເອີ ໃສ່ເດີ ເກັບເດີ. ຈ້າ. ຕົ້ນຫຍັງອັນນີ້? ຮະ? ຫຍັງກ່ອນ? ແສນໜຶ່ງກໍວ່າກັນໄປ. ກອງອີ່ຫຍັງເກາະ ບໍ່ບຸນ ກອງບຸນບໍ່? ອີ່ຫຍັງເກາະ ບຸນອີ່ຫຍັງເກາະ ເຂົາເວົ້າບໍ່ເປັນ. ເບີປ້າ ປ້າ ປ້າ. ອ່ະ ໂອເຄຊະພີ່ນ້ອງເອີຍ ຈະສັ່ງຕົ້ມໝີ່ໜ້ອຍໜຶ່ງ. ຫ້ອງໜຶ່ງເນາະ. ເອົາ ໂອເຄພີ່ນ້ອງເອີຍເນາະ. ອໍ ເອົາອອກບໍ່ ບໍ່? ໃຊ້ຂີ້ເຫຍື້ອໃຊ້ນີ້ ໃຊ້ຂີ້ເຫຍື້ອຖິ້ມໄວ້ຫັ້ນແຫຼະ. ອີ່ມຄັກອີ່ມແນ່ດີບໍ່ເຮີ້ຍນະ? ຮະ? ໝູ່ບໍ່ກິນນຳເຮົາດີບໍ່? ຈັງຫວະນີ້ແຫຼະ. ຕາຍ ຊ່າງເປັນແທ້ເຮີ້ຍ. ຮ້ອນຢູ່ບໍ່? ມັນຄືບໍ່ພົດ ບໍ່ເນາະ. ໃຫ້ມັນພົດກ່ອນ ໃຫ້ມັນພົດກ່ອນ ໃຫ້ມັນພົດກ່ອນ. ໄປກ່ອນກະ ໃຊ້ໃຈເຢັນກໍໄດ້. ດຶກວ່າເນາະ ດື່ມຢາ. ເຢັນໆກໍໄດ້ ໃຫ້ພົດກ່ອນ ພີ່ນ້ອງເອີຍ. ໂອ້ ເຈົ້າເຂົ້າຫານ້ອງນ້ອຍບໍ່ມື້ນີ້? ເຂົ້າຢູ່ ລຳຄືຢູ່. ກາຍຕິ ຄືຫຍັງ ຮະ ຢາດີກະເພາະ. ເອົາ ພີ່ນ້ອງເອີຍ ໃຫ້ມັນພົດກ່ອນເນາະ. ໃຫ້ມັນພົດກ່ອນ ຈັກເລັກຈັກນ້ອຍເນາະ. ເຢັນໆເລີຍ. ຄັບ ໄປ ພີ່ນ້ອງເອີຍ ຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ເຫັນໜ້າບໍ່ບຸນນີ້ ຢາກໃຫ້ລາວຢູ່ນີ້. ຮ້າຍຂ້ອຍຫຍັງ ແຄ່ຂ້ອຍຖ້າເຈົ້ານະ ພໍດີແລ້ວເມຍຂ້ອຍກໍຮ້າຍ ບໍ່ພາ ເມຍພາໄປວຽກບໍ່ໄປ. ເອົາ ເຈົ້າກັບເຂົ້າມາຈັກໂມງ? ຂ້ອຍກັບມາ 9 ໂມງເຄິ່ງ. ເຈົ້າກໍຄືບໍ່ໂທຫາຂ້ອຍ? ໂອ້ຍ ເຫັນສະພາບແລ້ວເນາະ ໝູ່ຍັງມ່ວນຢູ່. ກຳລັງໄດ້ຟິວບໍ່? ນະ ດຽວໝູ່ຫາອີກ. ໃຫ້ລາວ ໃຫ້ລາວວ່າລາວອອກໄປສົ່ງຂ້ອຍ. ເລື່ອງໄປງານດອງງານແດງນີ້ບໍ່? ເອົາ ມັນເປັນແບບໃດເນາະ? ຢູ່ມັນກຳລັງມາວ່າເຮົາໄປຮັບ ເມຍຂ້ອຍໂດດລ່າຂ້ອຍ ທັງໄຫ້ທັງດ່າວະ. ມາສົ່ງຊອງເນາະ ມັນກະອຸ່ນດອງເພິ່ນແດ່ ມາປຸບເມືອປັບເພິ່ນກະເສຍເງິນເຖິງ 200,000. ວ່າແລ້ວກະລືມເອົາເງິນນຳບໍ່ປ້ອງເລີຍນີ້. ໃສ່ເງິນ ຈະໃສ່ຈັກແສນວະນີ້? ຊອງນະ ບູນເມຍຂ້ອຍ. ເມຍໃສ່ບໍ່? ຄິດວ່າມື້ໃດຊິໄດ້ລົງເມືອບັດນີ້? ກໍວັນທີ 2 ທີ 3 ນີ້ແຫຼະ. ມື້ທີ 2 ເນາະ ເພາະວ່າຂ້ອຍຊິໄດ້ເມືອນຳ. ເອົາຕົວຈິງກ່ອນ. ຫັ້ນນະ ເອົາເວົ້າຄວາມຈິງກ່ອນນະ ເມືອວັນທີ ເອົາ ເບິ່ງວຽກເບິ່ງງານແລ້ວເນາະ ມັນກໍເວົ້າປຸບກໍເມືອ ບໍ່ໄດ້ເມືອໄດ້ສະບາຍ. ເອົາ ກໍເມືອວັນທີ ສ່ຳວ່າໄປສົ່ງເຈົ້າຢູ່ຮັບແລ້ວ. ເມືອວັນທີ 2 ຍັງ ຂ້ອຍຊິເມືອເປັນໝູ່ນະ. ຈານເມືອມື້ໃດ? ເອົ້າ ຕາມໂຊເຟີແລ້ວ ເຂົາກໍວ່າ ອັນລະ ເມືອນຳໂຊເຟີຄືກັນ. ເມືອນຳກັນສາມຄົນ ທີ 2 ເນາະ. ເບິ່ງກ່ອນ ຖ້າວ່າວັນທີ 3 ນະ ເງິນຍັງບໍ່ຮອດ 3,000 ບາດ ກໍບໍ່ຢາກເມືອແລ້ວເນາະ. ເຕີມນ້ຳມັນມາກໍ 2,000 ບາດ 1,000 ບາດ ເບິດເທົ່ານັ້ນຕິ. ຢ່າດອກ ຢ່າດອກ ບໍ່ເປັນຫຍັງ ດຽວຂ້ອຍຊິນັ່ງໂດຍສານເມືອ. ໂອ້ຍ ບາດນີ້ເນາະ. ໃຜຊິເມືອຢູ່ທາງຈັກນຳເຮົາ. ຈະເມືອບໍ່? ເບິ່ງໜ້າງານກ່ອນເນາະ. ໂດຍ ພີ່ນ້ອງເອີຍ ງານກ່ອນ ມື້ໃກ້ມື້ຊິ ພາກັນມາ ພັກເບິ່ງກ່ອນຈັກສອງມື້ເນາະ. ເອົາ ກະ ເອົາ ຄືວ່າ ກະສອງ ມັນມາ 1,000 ບາດ 2,000 ວິວຢູ່ບໍ່ເງິນບໍ່ຮອດ. ເທົ່າໃດຈະເຕີມມັນມານະ? ເອົາວະ ເຕີມມາແຕ່ເຊໂນ 50 ຮອດເຊຕາໝວກ. ຈາກເຊຕາໝວກມາທີ່ 60 ຍັງບໍ່ເບິດຄັບ. ແສນໜຶ່ງ. ດຽວອ້າຍຊິຊ່ອຍ ອ້າຍຊິຊ່ອຍເມືອ. ບໍ່ຍາກດອກ. ອ້ອຍ ເປືອງປານໃດລົດຈັກ. ຫາ ອ້ອຍອັນ ແສນໜຶ່ງຮອດເຊໂນ. ຂ້ອຍຮູ້ແລ້ວ. ແສນໜຶ່ງກໍເຫຼືອຮອດ. ຂ້ອຍເຊົ່າລົດ ຂ້ອຍເຊົ່າລົດອາຈານເມືອ. ຂ້ອຍຊິຂັບລົດເຈົ້າເມືອເດີ. ໄດ້ ຊິເປັນຫຍັງ? ແລ້ວເຈົ້າໄປນຳບ່າວບຸນ. ເອົານັ້ນກໍໄດ້. ເຈົ້າກໍມາຈອດຢູ່ເຮືອນເຈົ້າ. ແມ່ນໆ ຕາມນັ້ນກໍໄດ້. ຍັງໃຫ້ຮອດມື້ກ່ອນຊະ. ມັນເກີດແຣັບເຕີ. ໂອ້ ວັນທີ 3 ເກີດແຣັບເຕີ. ຖືວ່າມັນ ເອົາທາງເບິ່ງບາງເທື່ອ ແມ່ນ ອັນເດ ຍັງບໍ່ໄດ້ຖາມກັນຊ້ຳເນາະ. ເອົາ ເວົ້າໄປແລ້ວເນາະ. ເວົ້າເຜື່ອໄວ້ເດ້ ວ່າມັນຕ້ອງການວາງແຜນໄວ້ນະ. ເບິດໄປຈັກ ເອົາໄປມາຫຼືມັນເບິດບໍ່? ເອົາ ທາງນ້ອງພັດໄຊ ຮູ້ສຶກຈັ່ງໃດມາເຊໂປນຄັ້ງແລກ? ເມື່ອຍ ເມື່ອຍ ເມື່ອຍແດ່. ຝົນຕົກຫ້ຳຊັ້ນບໍ່? ບໍ່ ບໍ່ ບໍ່ຕົກບໍ່? ຕົກຫ້ຳເນາະ. ບໍ່ຫ້ຳ ເຊົ້າຂຶ້ນມາແຕ່ເຮືອນສາຍຟ້າມາກະ 2 ໂມງເຄິ່ງ. ຮອດທີ່ 5 ໂມງເຄິ່ງ. ຮອດທີ່ ດົນເຕີບຢູ່ເນາະ. ກະຊ່ຳສອງລໍ້ແຫຼະເນາະ ຊ່ຳສອງລໍ້ແຫຼະ ຄືຮູ້ກັນແຫຼະ ເພື່ອຊິຮອດ. ໂດຍ ຈຳວ່າໄປອາຈານທັງໄກພຸ້ນລາວ. ໂອ້ ຂ້ອຍທ່ຽວມານີ້ຫຼາຍເດືອນແລ້ວເດ້ ຂ້ອຍຂີ່ລົດຈັກ. ເພື່ອຊີວິດບ້ານເຈົ້ານັ້ນກໍພໍແຮງເນາະ ເພື່ອຊີວິດ. ເຊໂນຮອດບ້ານອາຈານກໍຍັງພໍແຮງ. ແມ່ນ. ເຮົາຢ່າວ່າແຕ່ອັນເຮືອນສາຍຟ້າມາຊິຄືດົນ. ມັນຊິນແຫຼະ ມັນຊິນແຫຼະ ມັນກໍຄືວ່າທຳມະດາ ມັນກໍບໍ່ໄດ້ວ່າ ມັນລຶ້ງນີ້ເນາະ. ເພາະວ່າເຮົາມາດຸແລ້ວເດ້. ເອົາ ໂອເຄຊະພີ່ນ້ອງເອີຍເນາະ ຖາມມ່ວນຊື່ນໂຮແຊວໝູ່ຄູ່ຫັ້ນແຫຼະພີ່ນ້ອງເອີຍເນາະ. ດຽວບໍ່ຍາວກໍຊິໄດ້ຈົບຄລິບ ປິດຄລິບກ່ອນພີ່ນ້ອງເອີຍ. ຊິຕົ້ມໝີ່ກິນ ໝູ່ກໍບໍ່ກິນນຳຈັກຄົນຊ້ຳ ໃຜກໍອີ່ມໆ ພີ່ນ້ອງເອີຍເນາະ. ໂອ້ ຂ້ອຍຍອມລີຕົ້ມໝີ່ ເຈັບທ້ອງແຮງອີ່ຫຼີ. ກິນຕອນອາຈານເນາະ. ຕື່ນມາແມ່ນເຂົ້າຫ້ອງນ້ຳເບິດມື້ເລີຍ. ເຈັບທ້ອງ. ບາງຄົນຖ້າບໍ່ຖືກກໍກິນແລ້ວມັນຢາກຜິດເລີຍ. ແລ້ວກໍມີເຫດການບໍ່ຄາດຄິດເນາະພີ່ນ້ອງເນາະ ກໍຄືນ້ຳບໍ່ໄຫຼພີ່ນ້ອງເອີຍເນາະ. ກະບໍ່ຍາວນະ ຄິດວ່າຈະຊື້ນ້ຳຕຸກເອົາ ເພື່ອບໍ່ຢາກເປືອງເງິນຫັ້ນນະ ເວົ້າກັນຕົງໆນີ້ແຫຼະພີ່ນ້ອງເອີຍ. ມັນກໍປະຢັດກັນໄປ. ໂອ້ ປະຢັດຫຼາຍເລີຍແຫຼະ. ໂອ້ ເອົາ ອາບນ້ຳຈັກຫ້າຕຸກກໍ 50 ໜຶ່ງ. ບໍ່ຍາກ ຕຸກເທົ່າໃດອະ? ບໍ່ຍາກ ບໍ່ຍາກ ມີແຕ່ວ່າມື້ອື່ນເຊົ້າລະ ຊຸມເຈົ້າພາກັນມາກິນ ໄປຫານ້ຳຫ້ວຍໄປຍັງໄງເນາະ? ໄລ່ຄືກັນ ແຖວບ້ານ. ມື້ອື່ນເຊົ້າລະ ຊຸມເຈົ້າມາກິນເຂົ້າກໍໄດ້ ດຽວຂ້ອຍໜຶ້ງເຂົ້າຖ້າ ມາ ມີແນວກິນ ນອນກັນແຫຼະ ໄປນອນໃສ? ເອີ ນອນກັນບໍ່? ມີແຕ່ ເຮົາອາບນ້ຳອັນນັ້ນແຕ່ວັນ ເນາະ ເຮັດມິຕິໃໝ່ເປັນຫຍັງເອີຍເນາະ ອາບນ້ຳຫ້ວຍບໍ່? ອາບນ້ຳຫ້ວຍຢູ່ໃນພູ ນ້ຳຫ້ວຍບໍ່ໄດ້ອີກ ຝົນຕົກໃໝ່ ມັນເປື້ອນເນາະ ມັນແດງຕິ ແດງ ຂ້ອຍເບິ່ງແລ້ວມື້ກີ້ນ້ຳຫ້ວຍ. ເອີ ວ່າຊິໄປຂໍອາບນ້ຳວັດກັນ ນ້ຳວັດກັນ ນ້ຳປາກັນ. ໂອເຄ ໂອເຄ ຊະເນາະ ຢູ່ດີມີແຮງເດີເນາະ ຂອບຄຸນຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເຈົ້າ ສະບາຍດີ ສະບາຍດີເນາະ ພີ່ນ້ອງເອີຍ ຕົ້ມໝີ່ຕົ້ມຫຍັງກິນກັບໝູ່ຄູ່ກ່ອນ. ໄປແລ້ວພີ່ນ້ອງເອີຍ ນ້ຳບໍ່ໄຫຼເດີພີ່ນ້ອງ ມື້ນີ້ຢູ່ດີມີແຮງເບິດສູ່ສູ່ຄົນ ໄປແລ້ວພີ່ນ້ອງເອີຍ.